ຕໍ່ໄປເຊີນທ່ານຕິດຕາມຮັບຟັງບົດທີ່ມີຫົວຂໍ້ວ່າ ກຳແໜ້ນແນວຄິດຂອງປະທານໄກສອນ ພົມວິຫານ ກ່ຽວກັບການສ້າງລັດທິປົກຄອງດ້ວຍກົດໝາຍ ເພື່ອຄຳນຳຮັບຕ້ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດັ່ງເນື້ອໃນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 4 ຂອງພັກໄດ້ວາງແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ, ໂດຍຖືເອົາການປ່ຽນແປງໃໝ່ດ້ານແນວຄິດ, ຈິນຕະນາການເປັນບັນຫາກົກ, ການປ່ຽນແປງໃໝ່ທາງດ້ານເສດຖະກິດເປັນໜ້າທີ່ໃຈກາງ ແລະ ການປ່ຽນແປງໃໝ່ໃນລະບົບການເມືອງ ແລະ ການບໍລິຫານລັດເປັນບັນຫາສຳຄັນ. ແນໃສ່ສ້າງປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນມີຄວາມຜາສຸກ, ສັງຄົມມີຄວາມສີວິໄລ ແລະ ຍຸຕິທຳ. ເພື່ອເຮັດໃຫ້ແນວທາງປ່ຽນແປງໃໝ່ດັ່ງກ່າວເປັນອັນລະອຽດ, ຈະແຈ້ງ, ຄົບຖ້ວນຍິ່ງຂຶ້ນນັ້ນ, ປະທານໄກສອນ ພົມວິຫານ ໄດ້ເອົາໃຈໃສ່ຢ່າງຈົດຈ່ອໃນການຄົ້ນຄວ້າທາງດ້ານທິດສະດີ ກໍຄືພາກປະຕິບັດຕົວຈິງ, ສົມທົບກັບການຊອກຮູ້ຮ່ຳຮຽນຂອງປະເທດອ້າຍນ້ອງ ແລະ ເພື່ອນມິດ ເພື່ອນຳມາໝູນໃຊ້ຢ່າງປະດິດສ້າງເຂົ້າໃນເງື່ອນໄຂ ແລະ ສະພາບການຕົວຈິງຂອງປະເທດເຮົາ. ຢູ່ໃນລະບົບການເມືອງຂອງປະເທດເຮົາ ປະກອບມີພັກປະຊາຊົນປະຕິວັດລາວ, ບັນດາອົງການລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ, ສະຫະພັນແມ່ຍິງລາວ, ສະຫະພັນກຳມະບານລາວມະຫາຊົນ ແລະ ອົງການຈັດຕັ້ງສັງຄົມອື່ນໆ. ລະບົບການເມືອງຂອງປະເທດເຮົາແມ່ນກົນໄກລວມອັນໜຶ່ງເປັນກຳລັງແຮງສັງລວມ ເພື່ອເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ແລະ ເພື່ອປຸກລະດົມກຳລັງແຮງສັງລວມຂອງພັກທົ່ວລັດທົ່ວປວງຊົນ ໃຫ້ມີການເຄື່ອນໄຫວຢ່າງເຂົ້າແກັບເຂົ້າເກຍ, ປະສານສົມທົບກັນຢ່າງແໜ້ນແຟ້ນ ເພື່ອສຸມໃສ່ຍູ້ແຮງການປ່ຽນແປງໃໝ່ທາງດ້ານເສດຖະກິດສັງຄົມ, ການສ້າງຄວາມໝັ້ນຄົງໃຫ້ແກ່ລັດປະຊາທິປະໄຕປະຊາຊົນ ແມ່ນຕ້ອງສ້າງໃຫ້ລັດທີ່ປົກຄອງໂດຍກົດໝາຍ ແລະ ຕ້ອງດຳເນີນບົນພື້ນຖານຍຶດໝັ້ນຫຼັກການທີ່ວ່າ ພັກນຳພາ ແລະ ກຳອຳນາດຕາມກົດໝາຍ, ລັດຄຸ້ມຄອງສັງຄົມໂດຍກົດໝາຍ, ປະຊາຊົນເປັນເຈົ້າສະເໝີພາບຕາມກົດໝາຍ, ສົມທົບແໜ້ນລະຫວ່າງການເພີ່ມປະສິດທິພາບຂອງການບໍລິຫານລັດຂັ້ນສູນກາງ ກັບການສືບຕໍ່ປະຕິບັດທິດຊີ້ນຳສາມສ້າງຢ່າງແຂງແຮງ. ປະທານໄກສອນ ພົມວິຫານ ໄດ້ຊີ້ໃຫ້ເຫັນວ່າ ການສ້າງລັດໃຫ້ກາຍເປັນລັດທີ່ປົກຄອງໂດຍກົດໝາຍຢ່າງແທ້ຈິງນັ້ນ ແມ່ນການສ້າງລັດທີ່ມີກົດໝາຍ ແລະ ສະຕິເຄົາລົບກົດໝາຍຂອງທົ່ວສັງຄົມໄດ້ຮັບການຍົກສູງ ຫຼື ລະບົບສິດຄວາມເປັນເຈົ້າ ແລະ ເສລີພາບຂອງປະຊາຊົນໄດ້ຮັບການເປີດກວ້າງຢ່າງເຕັມສ່ວນ ແລະ ມີກົນໄກປົກປ້ອງທີ່ມີຄວາມສັກສິດ. ລັດທີ່ປົກຄອງດ້ວຍກົດໝາຍຍັງແມ່ນລັດທີ່ສາມາດປະຕິບັດພັນທະຂອງຕົນຕໍ່ພົນລະເມືອງໄດ້ຢ່າງຄົບຖ້ວນ ແລະ ພົນລະເມືອງກໍສາມາດເຮັດລ່ອນພັນທະຂອງຕົນຕໍ່ລັດຢ່າງຄົບຖ້ວນ ແລະ ຖືກຕ້ອງ. ປະທານໄກສອນ ພົມວິຫານ ໄດ້ເນັ້ນວ່າ ລັດປະຊາທິປະໄຕປະຊາຊົນແມ່ນລັດທີ່ເປັນຕົວແທນໃນເງື່ອນໄຂ ເຊິ່ງພັກໄດ້ກາຍເປັນພັກກຳອຳນາດ ແລະ ເຮັດບົດບາດນຳພາໃນທົ່ວສັງຄົມນັ້ນ ຍິ່ງມີຄວາມຈຳເປັນຕ້ອງເສີມຂະຫຍາຍບົດບາດຂອງອົງການອຳນາດແຫ່ງລັດໃຫ້ສູງຂຶ້ນຕື່ມ ແລະ ຕ້ອງບູລະນະລັດປະຊາທິປະໄຕປະຊາຊົນເທື່ອລະກ້າວ, ຕ້ອງຕັ້ງໜ້າປັບປຸງບັນດາອົງການໃນລະບົບອຳນາດແຫ່ງລັດໃຫ້ໜັກແໜ້ນ, ເຂັ້ມແຂງ ແລະ ສອດຄ່ອງກັບຍຸດທະສາດການປົກຄອງຂອງປະເທດເຮົາໃນໄລຍະໃໝ່. ສະນັ້ນ, ເພື່ອຮັບປະກັນເຮັດໃຫ້ທິດທາງທັດສະນະຂອງພັກ ແລະ ພື້ນຖານແນວຄິດຂອງປະທານໄກສອນ ພົມວິຫານ ໄດ້ຮັບການປະຕິບັດຢ່າງມີໝາກມີຜົນນັ້ນ, ມັນຮຽກຮ້ອງໃຫ້ທົ່ວພັກທົ່ວລັດ ແລະ ທົ່ວປວງຊົນ ຈະຕ້ອງໄດ້ເພີ່ມທະວີການຊີ້ນຳນຳພາ, ເສີມຂະຫຍາຍນ້ຳໃຈເປັນເຈົ້າປະເທດຊາດ, ຄວາມເປັນແບບຢ່າງໃນການເຄົາລົບ ແລະ ປະຕິບັດຕາມລັດຖະທຳມະນູນ ແລະ ກົດໝາຍ, ເຮັດໃຫ້ການປະຕິບັດລັດຖະທຳມະນູນ ແລະ ກົດໝາຍ ຕິດພັນກັບການເຄື່ອນໄຫວໃນຊີວິດຕົວທຸກດ້ານຂອງທົ່ວສັງຄົມ, ເອົາໃຈໃສ່ປະຕິບັດສິດ ແລະ ພັນທະຢູ່ໃນຊີວິດປະຈຳວັນຂອງຕົນ, ເພີ່ມທະວີນິຕິທຳໃນການປົກຄອງ ແລະ ເພີ່ມປະສິດທິພາບການບໍລິຫານລັດ, ສືບຕໍ່ປະຕິບັດທິດນຳຍຸດທະສາດ ກ່ຽວກັບການສ້າງແຂວງໃຫ້ເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ, ສ້າງທຸກເງື່ອນໄຂເພື່ອພັດທະນາປະເທດຊາດຂອງພວກເຮົາໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ ແລະ ຍຸຕິທຳ ເທື່ອລະກ້າວ. ໃນປັດຈຸບັນນີ້, ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນເຮົາພວມກະກຽມທຸກເງື່ອນໄຂ ແລະ ຄວາມພ້ອມໃນທຸກດ້ານ ເພື່ອດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງເນື້ອແທ້ກໍແມ່ນການຈັດຕັ້ງຜັນຂະຫຍາຍແນວທາງແຜນນະໂຍບາຍຂອງພັກລັດ ແລະ ການຍຶດໝັ້ນແນວຄິດຂອງປະທານໄກສອນ ພົມວິຫານ ກ່ຽວກັບການສ້າງລັດທີ່ປົກຄອງດ້ວຍກົດໝາຍ, ແນໃສ່ບັນລຸເປົ້າໝາຍໃນການສ້າງສັງຄົມທີ່ມີປະຊາທິປະໄຕ, ສະເໝີພາບ ແລະ ຍຸຕິທຳ ແມ່ນບັນຫາພື້ນຖານທີ່ສຳຄັນຂອງພາລະກິດພັດທະນາປະເທດຊາດໃນໄລຍະໃໝ່. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນບົດທີ່ມີຫົວຂໍ້ວ່າ ກຳແໜ້ນແນວຄິດຂອງປະທານໄກສອນ ພົມວິຫານ ກ່ຽວກັບການສ້າງລັດທີ່ປົກຄອງດ້ວຍກົດໝາຍ ເພື່ອຄຳນັບຮັບຕ້ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ລີໂລ ເພັດຊົມພູ ອ່ານ. ສະບາຍດີ.